າ ສະບາຍດີ ໂອເຄ ເອີຍ ດື້ໆ ຄົນນີ້ ສະບາຍດີປ້າລຸງໄວ້ ວ້າຍ ມັນຢາກໄດ້ກ້ອງ. ອ້າວ ສະບາຍດີ ສະບາຍດີ ສະບາຍດີໄວ້ ສະບາຍດີ ສະບາຍດີ ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ ມື້ນີ້ພົບພໍ້ກັບຊ່ອງບ່າວບົວກັນຄືເກົ່າພີ່ນ້ອງເນາະ. ມື້ນີ້ບ່າວບົວກະ ສະບາຍດີໄວ້ ສະບາຍດີໄວ້ ສະບາຍດີເດີ ສະບາຍດີເດີ ສະບາຍດີ ມາ ສະບາຍດີໄວ້ ຄວາມດຶງລະເທື່ອໜຶ່ງ ສະບາຍດີ ທຸໄວ້ ໄອ້ ຄັກອີ່ຫຼີແບບນີ້. ສະບາຍດີເດີພີ່ນ້ອງ ເບິ່ງໆໆ ນີ້ໆໆ ໄຟນີ້ ສະບາຍດີ ນັ້ນລະ ນ້ອງມາ ນ້ອງມາ ສະບາຍດີປ້າລຸງໄວ້ ນ້ອງມາ ມັນຢາກຫຼິ້ນນະ ໄປຫາເຄື່ອງຫຼິ້ນມັນໄປ ນີ້ໆໆ ນົມໆໆ ເອົາຕົວນັ້ນ ນັ້ນໆ ໂຕດື້ຄັກດື້ແທ້ເນາະ ໝອນນີ້ ເອົາ ຫຼິ້ນມານີ້ ນັ້ນໆ ເນາະພີ່ນ້ອງເນາະ ລູກກະດື້ດື້ ພໍ່ແມ່ພີ່ນ້ອງ. ມື້ນີ້ກະບ່າວບົວຊິໂທຫານ້ອງເບີຍ ແລ້ວກະຊິໄດ້ແຈ້ງເລື່ອງດຣາມາເລື່ອງຕຽງເນາະພີ່ນ້ອງເນາະ. ບ່າວບົວກະຊິໄດ້ແຈ້ງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ນຳກັນພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດເລື່ອງຕຽງເນາະພີ່ນ້ອງເອີຍ. ເອົາ ພີ່ນ້ອງ ບ່າວບົວກະຊິໄດ້ໂທຫານ້ອງເບີຍເນາະ ບໍ່ຮູ້ວ່າຊິຕິດບໍ່ພີ່ນ້ອງເອີຍ. ດຽວບ່າວບົວຊິລອງໂທຫາທາງນ້ອງເບີຍກ່ອນເນາະພີ່ນ້ອງ. ເພິ່ນຍັງຢູ່ເຊໂນພີ່ນ້ອງເອີຍ ເພິ່ນຍັງມາບໍ່ຮອດເນາະພີ່ນ້ອງເອີຍ. ເພິ່ນມາຍັງມື້ອື່ນພຸ້ນແຫຼະ ເພິ່ນຈຶ່ງມາພີ່ນ້ອງເອີຍ. ແຕ່ວ່າມື້ນີ້ເພິ່ນບໍ່ໄດ້ມາພີ່ນ້ອງ ເພິ່ນນອນເຊໂນເພິ່ນວ່າ. ເອົ້າ ກໍຄືເລື່ອງຕຽງເນາະພີ່ນ້ອງ ເຫັນຫຼາຍໆຄົນຫຼາຍໆ ແລ້ວກະ FC ພີ່ນ້ອງເນາະ ຫຼືວ່າຜູ້ໃຫຍ່ເນາະພີ່ນ້ອງເນາະ ຜູ້ໃຫຍ່ໃຈດີເນາະ ເຫັນທາງອ້າຍບ່າວສັນຍາເອົາລົງພີ່ນ້ອງເອີຍ ເພິ່ນເອົາລົງວ່າຕຽງຢູ່ນຳຊ່າງບົວພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ແຈ້ງພໍ່ແມ່ພີ່ນ້ອງ FC ວ່າເລື່ອງຕຽງເນາະພີ່ນ້ອງເນາະ. ຈັ່ງໃດບ່າວບົວກໍກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີພີ່ນ້ອງເອີຍ. ບ່າວບົວກໍຊິໄດ້ແຈ້ງເລື່ອງຕຽງເນາະພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ. ໂອ້ ດື້ນະ ກິນດື້ ຢູ່ບໍ່ໄດ້ແລ້ວພີ່ນ້ອງເອີຍ ບັດນີ້ ກໍຄືທາງບ່າວບົວກໍໄດ້ຄຸຍກັບນ້ອງເບີຍເນາະ ຕອນນັ້ນພີ່ນ້ອງເອີຍ. ເພິ່ນກໍເລີຍຕຽງໂຕນັ້ນເນາະພີ່ນ້ອງ ກໍຄືຕຽງມັນເຫຼືອພີ່ນ້ອງ. ທາງນ້ອງເບີຍເພິ່ນກໍໄປຫາບ່າວບົວເນາະ ເພິ່ນໄປຫາຢູ່ຮ້ານບ່າວບົວ ເພິ່ນບໍ່ມີໝ່ອງນັ່ງ ເພິ່ນກໍເລີຍວ່າ ອ້າຍບົວ ເຈົ້າ ອັນນ່າ ເຈົ້າບໍ່ມີຕຽງນັ່ງ ເຈົ້າກໍມາເອົານຳເບີຍໄດ້ ເພິ່ນວ່າເນາະພີ່ນ້ອງ ຕອນນັ້ນເນາະ. ເພາະວ່ານ້ອງເບີຍເພິ່ນວ່າມັນເຫຼືອແລ້ວພີ່ນ້ອງ ມັນແຄບເນາະ ສະຖານທີ່ ກໍເລີຍບໍ່ມີໝ່ອງໄວ້ ເພິ່ນວ່າ ອ້າຍບົວມາໃສ່ກ່ອນພີ່ນ້ອງເນາະ ເພິ່ນວ່າ ໃຫ້ບ່າວບົວນະເອົາມາໃສ່ພີ່ນ້ອງເອີຍ. ແຕ່ວ່າເພິ່ນວ່າຄັນວ່າເຮົາຢາກໄດ້ຄືນເນາະ ເຮົາກໍຊິເອົາຄືນ ເພິ່ນວ່າ ຄັນຍາມເຮົາຢາກໃສ່ຫັ້ນນະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນກະວ່າຈັ່ງຊັ້ນພີ່ນ້ອງເອີຍ ບ່າວບົວກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ຈັ່ງໃດບ່າວບົວກໍກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ບ່າວບົວກໍບໍ່ໄດ້ແຈ້ງເນາະ ບ່າວບົວກະບໍ່ໄດ້ຖ່າຍຫັ້ນແຫຼະພີ່ນ້ອງເອີຍ ກໍເລີຍບໍ່ໄດ້ແຈ້ງ FC ພີ່ນ້ອງເນາະ ຫຼືວ່າຜູ້ໃຫຍ່ທາງອ້າຍບ່າວສັນຍາເນາະພີ່ນ້ອງເນາະ. ແຕ່ວ່າບ່າວບົວກໍບໍ່ໄດ້ເອົາພີ່ນ້ອງ ບ່າວບົວກໍເອົາມາໃສ່ຊື່ໆເນາະ. ເຫັນທາງນ້ອງເບີຍເພິ່ນໃຫ້ບ່າວບົວເນາະ ໃຫ້ມາໃສ່ຫັ້ນ ເອົາງ່າຍໆພີ່ນ້ອງເອີຍ ໃຫ້ບ່າວບົວມາໃສ່ ເພາະວ່າເພິ່ນມາ ອັນນ່າ ຮ້ານບ່າວບົວ ເພິ່ນບໍ່ມີໝ່ອງນັ່ງ ເພິ່ນກໍເລີຍໃຫ້ບ່າວບົວມາໃສ່ ເພິ່ນເອົາມາໃສ່ເນາະ ໃຫ້ລູກຄ້ານັ່ງ ເພິ່ນວ່າ ກໍເລີຍບ່າວບົວເອົາມາໃສ່ ເພິ່ນວ່າຄັນວ່າເຮົາຢາກໄດ້ຄືນ ເພິ່ນກະຊິເອົາຄືນເນາະ ບໍ່ມີການຊື້ຂາຍພີ່ນ້ອງເອີຍ. ແລະເຮົາກໍບໍ່ໄດ້ຂໍຊື້ນຳທາງນ້ອງເພິ່ນພີ່ນ້ອງເອີຍ. ທາງນ້ອງເພິ່ນມີນ້ຳໃຈໃຫ້ບ່າວບົວໃສ່ພີ່ນ້ອງເນາະ. ກະຊິປະມານນັ້ນເນາະ ບ່າວບົວກະຊິໄດ້ໂທທາງນ້ອງຄືເກົ່າພີ່ນ້ອງເອີຍ ມື້ນີ້ກໍໄດ້ ເພາະວ່າເພິ່ນອອນ ໂອ້ ເພິ່ນບໍ່ໄດ້ອອນແລ້ວພີ່ນ້ອງເອີຍ. ທາງນ້ອງເບີຍເພິ່ນກະບໍ່ມີບັນຫາພີ່ນ້ອງເອີຍ ເລື່ອງຕຽງເນາະ ເພິ່ນກະໃຫ້ທາງບ່າວບົວໃສ່ກ່ອນພີ່ນ້ອງ ເພິ່ນວ່າ ເພາະວ່າທາງອ້າຍບໍ່ມີ ເພິ່ນວ່າເນາະ. ຊິໂທຫາເພິ່ນເນາະ ເພາະວ່າເມື່ອກີ້ກໍໄດ້ລົມນຳນ້ອງເພິ່ນເນາະ ໄດ້ໂທຫາຖາມ ບ່າວບົວກໍໄດ້ຖາມທາງນ້ອງເພິ່ນວ່າຮອດໃສແລ້ວພີ່ນ້ອງເນາະ. ເພິ່ນວ່າຮອດເຊໂນພີ່ນ້ອງເອີຍ. ເພິ່ນກໍເລີຍບໍ່ມີລົດຊິກັບມາທາງອັນນີ້ພີ່ນ້ອງ ກໍເລີຍ ອາໂລ ເຈົ້າ ສະບາຍດີເດີ. ເປັນຈັ່ງໃດ? ບໍ່ໄດ້ເປັນຈັ່ງໃດ ຄືເກົ່າ. ໂອ້ ໂດຍ ໂດຍ ນີ້ນ້ອງເບີຍເນາະ ສະບາຍດີ FC ເດີ. ສະບາຍດີເດີ. ກໍຄືທາງນ້ອງເບີຍເພິ່ນຢູ່ເຊໂນເນາະ ຕອນນີ້ເນາະ. ຫ້ອງພັກເຊໂນ. ໂອ້ ໂດຍ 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 ບໍ່ເປີດກ້ອງກໍໄດ້ ເພາະວ່າສັນຍານມັນບໍ່ແຮງເບີຍ ສັນຍານມັນບໍ່ແຮງພີ່ນ້ອງເອີຍ. ໂອເຄ ໂອເຄ ກໍຄືອັນນ່າ ອ້າຍຂໍຖາມແດ່ ຮັລໂຫຼ ໂດຍ ກໍຄືເລື່ອງຕຽງຫັ້ນ ແມ່ນນ້ອງໃຫ້ອ້າຍໃສ່ກ່ອນບໍ ຫຼືວ່າຈັ່ງໃດ ຫຼືວ່າເຫັນ FC ເພິ່ນໄດ້ຖາມ ຫຼືວ່າຜູ້ໃຫຍ່? ເພາະວ່າອີກຢ່າງເພິ່ນກໍບໍ່ໄດ້ຢູ່ເຮືອນ ໃນເມື່ອເອົາໄວ້ໄປກໍບໍ່ມີໃຜໃສ່ນະ. ໂອ້ ພີ່ນ້ອງເອີຍ ສະແດງວ່າທາງນ້ອງເບີຍຫັ້ນໃຫ້ອ້າຍໃສ່ກ່ອນເນາະ ພັດຢາກ ຄັນວ່ານ້ອງຢາກໄດ້ຄືນຫັ້ນກະ ເວລາຮອດຍາມໃຊ້ງານກະຢາກໄດ້ຄືນກະ ອ້າຍຊິສົ່ງໃຫ້ຄືນຄືເກົ່າເນາະ ແມ່ນບໍ່ ຫຼືວ່າຈັ່ງໃດເກາະ? ໂອ້ ໂດຍ ໂດຍ ເຫັນບໍ່ພີ່ນ້ອງເນາະ ກໍຄືຫຼາຍຄົນຖາມເນາະ ແຕ່ວ່າທາງບ່າວບົວກໍບໍ່ໄດ້ອັດຄລິບພີ່ນ້ອງເນາະ ອັນນີ້ເຮົາກໍໄດ້ອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກໍໄດ້ໃຫ້ມັນຈະແຈ້ງຊະວ່າຊັ້ນຊະເນາະພີ່ນ້ອງເນາະ ເພາະວ່າທາງນ້ອງເບີຍເພິ່ນວ່າຄັນຢູ່ເຮືອນກໍບໍ່ໄດ້ໃສ່ພີ່ນ້ອງ ໃຫ້ທາງອ້າຍເພິ່ນໃສ່ກ່ອນ ເພິ່ນວ່າເນາະ ແມ່ນບໍ່ນ້ອງເບີຍ? ແມ່ນແລ້ວ ເພິ່ນວ່າແມ່ນແລ້ວພີ່ນ້ອງ. ໂອ້ ໂດຍ ໂດຍ ບໍ່ໄດ້ຍິນສຽງເນາະ. ເພາະວ່າ ສັນຍານມັນບໍ່ແຮງ. ໂອ້ ໂດຍ ໂດຍ ສັນຍານບໍ່ແຮງເນາະ. ໂດຍ ກໍຄືທາງນ້ອງເບີຍເພິ່ນວ່າເນາະພີ່ນ້ອງເນາະ ກໍຄືເພິ່ນໃຫ້ອ້າຍບົວໃສ່ກ່ອນພີ່ນ້ອງເອີຍ ເພາະວ່າຢູ່ຮ້ານອ້າຍບົວບໍ່ມີອັນນັ້ນຕຽງເນາະ ເນາະ. ເອົາຫັ້ນ ຄືເຂົ້າສານຫັ້ນກໍເຈົ້າມາເອົາ ເອົາມືກິນໂລດ ບາດແລ້ວກໍຄັນຂ້ອຍມື້ອື່ນໃຫ້ກໍໄດ້ ຄັນເຈົ້າບໍ່ຄືນກໍເອົາມືກິນໂລດ ເພາະວ່າເມື່ອໃດກໍບໍ່ໄດ້ເມືອ ເພາະວ່າບໍ່ໄດ້ກິນ. ໂອ້ ເຫັນບໍ່ພີ່ນ້ອງ ທາງເຂົ້າສານທາງນ້ອງເພິ່ນວ່າໃຫ້ອ້າຍບົວມາກິນກ່ອນ ເພິ່ນວ່າ ບັດນ້ອງມາເພິ່ນກະ ເຂົາເອີ້ນວ່າ ໃຫ້ບ່າວບົວຫັ້ນຊື້ຄືນພີ່ນ້ອງເນາະ ແຕ່ວ່າທາງຜູ້ໃຫຍ່ກໍໄດ້ບອກບ່າວບົວວ່າໃຫ້ບ່າວບົວເອົາມາກິນເນາະ. ເລື່ອງເຂົ້າສານອັນນີ້ບໍ່ເອົາເລື່ອງເຂົ້າສານເນາະພີ່ນ້ອງເນາະ ບ່າວບົວຊິເອົາເລື່ອງຕຽງກ່ອນເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ຈະແຈ້ງນຳກັນເນາະ. ເຂົ້າໃຈນຳກັນ. ໂດຍ ເພາະວ່າ ວ່າບໍ່ແມ່ນຂາຍ. ໂດຍ ບໍ່ແມ່ນການຊື້ຂາຍເນາະ. ແມ່ນ. ກໍຄືທາງນ້ອງເບີຍນີ້ ເພິ່ນໃຫ້ອ້າຍບົວໃສ່ກ່ອນ ເພິ່ນວ່າເນາະ ແມ່ນບໍ່ນ້ອງເບີຍ? ແຕ່ວ່າທາງເຮົາກໍບໍ່ໄດ້ຖ່າຍຄລິບຕອນນັ້ນພີ່ນ້ອງເນາະ. ບ່າວບົວກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຫຼາຍໆເດີເນາະ. ບໍ່ແມ່ນການຊື້ຂາຍ ແລ້ວກໍບໍ່ແມ່ນເອົາເນາະພີ່ນ້ອງເນາະ ບ່າວບົວກໍບໍ່ໄດ້ເອົາ ກໍຄືບ່າວບົວກໍຢືມໃສ່ໄປກ່ອນເນາະ ແຕ່ວ່າທາງນ້ອງເບີຍເພິ່ນໃຫ້ບ່າວບົວໃສ່ເນາະ ພີ່ນ້ອງເອີຍ. ກໍຄືທາງນ້ອງເພິ່ນເຫັນຢູ່ຮ້ານມັນບໍ່ມີບ່ອນນັ່ງເນາະນ້ອງເບີຍເນາະ ບໍ່ແມ່ນວ່າການຊື້ຂາຍ. ກໍຄືຮອດຍາມນ້ອງເພິ່ນເມືອເນາະ ບັດນ້ອງເພິ່ນຢາກໄດ້ຄືນ ບ່າວບົວກໍໄປສົ່ງຄືນ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນວ່າບ່າວບົວຊິເອົາພີ່ນ້ອງເອີຍ. ເປັນແບບນັ້ນເນາະນ້ອງເບີຍເນາະ. ໂດຍ ແມ່ນແລ້ວ. ໂອ້ ເຫັນບໍ່ພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງກະ ບ່າວບົວກະຊິໃຫ້ຈະແຈ້ງຢູ່ນີ້ເລີຍພີ່ນ້ອງເອີຍ. ແລ້ວກະ ແຕ່ວ່າມັນກະຜິດນຳບ່າວບົວເອງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ທີ່ບໍ່ໄດ້ຖ່າຍເນາະນ້ອງເບີຍເນາະ ເພາະວ່າຄິດວ່າມັນຊິບໍ່ເກີດບັນຫາເນາະນ້ອງເນາະ. ໂອ້ ໂດຍ ໂດຍ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກຳລັງຊິກິນແຫຼະ ຍັງຄາຫົວນ້ຳ. ໂອ້ ໂດຍ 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 ໂດຍ. ເອົາ ຈັ່ງໃດກະຂໍໃຫ້ທາງນ້ອງເດີນທາງປອດໄພເດີ ເພາະວ່າທາງນ້ອງເພິ່ນກະພັກເຊົາຢູ່ເຊໂນເນາະນ້ອງເບີຍເນາະ. ມັນຄ່ຳຫັ້ນນະ. ແມ່ນ ແມ່ນເນາະ ມັນຄ່ຳ ເພິ່ນວ່າມັນເມືອບໍ່ໄດ້ພີ່ນ້ອງ ມັນຄ່ຳແລ້ວເນາະ. ພີ່ນ້ອງເອີຍ ເອົາ ຈັ່ງໃດກໍຂອບໃຈຫຼາຍໆເດີ ນ້ອງເບີຍເດີ ເພາະວ່າທາງນ້ອງເພິ່ນກະແຈ້ງໃຫ້ພໍ່ແມ່ພີ່ນ້ອງ FC ເນາະ ວ່າບໍ່ແມ່ນການຊື້ຂາຍເນາະ ກໍຄືທາງນ້ອງເພິ່ນໃຫ້ບ່າວບົວໃສ່ກ່ອນພີ່ນ້ອງ ຄັນຊິເອົາໄວ້ຫັ້ນກະບໍ່ໄດ້ໃສ່ເນາະ ນ້ອງເບີຍເນາະ. ມັນກະຊິດອກສິ່ງທີ່ ໂດຍ ກໍເລີຍໃຫ້ທາງນ້ອງເພິ່ນໃຫ້ບ່າວບົວໃສ່ກ່ອນ ເພິ່ນວ່າ ໃຫ້ທາງອ້າຍຮັກສາເນາະ ພີ່ນ້ອງເນາະ ເວລາທາງນ້ອງເພິ່ນຊິເອົາຄືນ ບ່າວບົວກໍຊິໃຫ້ຄືນນັ້ນແຫຼະ ພີ່ນ້ອງເອີຍ ບໍ່ແມ່ນການຊື້ຂາຍ ພີ່ນ້ອງເອີຍ. ເນາະ ກະຈັ່ງໃດກະ ບ່າວບົວກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ແລ້ວກະຂໍໂທດຂໍອະໄພນຳອ້າຍບ່າວສັນຍາເນາະ ທີ່ບ່າວບົວກະບໍ່ໄດ້ຈະແຈ້ງໄວ້ພີ່ນ້ອງເນາະ ແລ້ວກະຂໍໂທດຂໍອະໄພນຳຜູ້ໃຫຍ່ໃຈດີເດີເນາະ ຜູ້ໃຫຍ່ໃຈດີທາງອ້າຍບ່າວສັນຍາເນາະ ບ່າວບົວກະຮູ້ເທົ່າບໍ່ເຖິງການວ່າຊັ້ນຊະເນາະ ບໍ່ໄດ້ຖ່າຍຄລິບພໍ່ແມ່ພີ່ນ້ອງເອີຍ ມັນກໍເລີຍ FC ມາທົວລົງທາງອ້າຍບ່າວສັນຍາເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີ ນ້ອງເບີຍ. ໂດຍ ກໍຄືຕາມທີ່ນ້ອງເພິ່ນເວົ້າແລ້ວພີ່ນ້ອງເອີຍ ເພິ່ນກໍວ່າບໍ່ມີການຊື້ຂາຍພີ່ນ້ອງເອີຍ ກໍຄືທາງນ້ອງເພິ່ນໃຫ້ບ່າວບົວຫັ້ນແຫຼະເນາະ ໃຫ້ບ່າວບົວໃສ່ກ່ອນເພິ່ນວ່າພີ່ນ້ອງເອີຍ. ໃຫ້ທາງບ່າວບົວໃສ່ໄປກ່ອນ ເພາະວ່າເພິ່ນກະມາຫາບ່າວບົວຕະຫຼອດເນາະ ໃນຊ່ວງນັ້ນ ຊ່ວງທີ່ນ້ອງເບີຍບໍ່ໄດ້ໄປປາກເຊພີ່ນ້ອງເອີຍ ເພິ່ນກະໄປຫາ ແລ້ວເພິ່ນກະບໍ່ມີໝ່ອງນັ່ງໃນຊ່ວງນັ້ນພີ່ນ້ອງ ເພິ່ນກະເລີຍວ່າ ເອົາ ອ້າຍບົວ ເອົາມາໃສ່ໂລດ ວ່າອັນນ່າ ຕຽງຫັ້ນໃຫ້ລູກຄ້ານັ່ງພີ່ນ້ອງ ນັ່ງຖ້າເນາະ ນັ້ນນີ້ພີ່ນ້ອງ. ແຕ່ວ່າທາງບ່າວບົວກະບໍ່ໄດ້ແຈ້ງ FC ຫຼືວ່າບໍ່ໄດ້ຖ່າຍຄລິບໃນຊ່ວງນັ້ນເນາະ ຈັ່ງໃດບ່າວບົວກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຫຼາຍໆເດີ ແລ້ວກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ທາງອ້າຍບ່າວສັນຍາເນາະ ທີ່ວ່າບ່າວບົວກະບໍ່ໄດ້ແຈ້ງເນາະພີ່ນ້ອງເນາະ ບໍ່ໄດ້ແຈ້ງເນາະ ວ່າຄິດວ່າມັນຊິບໍ່ເກີດບັນຫາພີ່ນ້ອງ ເລື່ອງຕຽງເນາະ. ບ່າວບົວກະ ຄັນວ່າ FC ໃຫ້ບ່າວບົວໄປຄືນ ບ່າວບົວກະຊິເອົາໄປຄືນຄືເກົ່າຫັ້ນແຫຼະພີ່ນ້ອງເອີຍ ເນາະ. ບ່າວບົວກະບໍ່ໄດ້ວ່າຊິເອົາພີ່ນ້ອງເອີຍ ບ່າວບົວແຄ່ມາໃຊ້ງານຊື່ໆ ພີ່ນ້ອງເນາະ ເຫັນທາງນ້ອງເບີຍເພິ່ນໃຫ້ເອົາມາໃສ່ພີ່ນ້ອງ ເພາະວ່າທາງນ້ອງເພິ່ນວ່າເອົາໄວ້ຢູ່ຫັ້ນກະບໍ່ໄດ້ໃຊ້ພີ່ນ້ອງເນາະ ກະເລີຍໃຫ້ທາງອ້າຍຊາຍເພິ່ນໃສ່ ເພິ່ນວ່າພີ່ນ້ອງເອີຍ. ບ່າວບົວກະຂໍໂທດພໍ່ແມ່ພີ່ນ້ອງ FC ຫຼາຍໆ ພີ່ນ້ອງເອີຍ ທີ່ບ່າວບົວກະບໍ່ໄດ້ບອກ ແລ້ວກະບໍ່ໄດ້ແຈ້ງເນາະພີ່ນ້ອງເນາະ ຄິດວ່າມັນຊິບໍ່ໄດ້ເກີດບັນຫາເນາະພີ່ນ້ອງເນາະ ແຕ່ວ່າອັນນີ້ບ່າວບົວກະຊິໄດ້ແຈ້ງໃຫ້ກະຈ່າງຂຶ້ນຫັ້ນນະພີ່ນ້ອງເອີຍ. ເຫັນຫຼາຍໆຄົນກະຖາມມາ ຫຼາຍໆທ່ານເນາະ ຖາມມາທາງອ້າຍບ່າວສັນຍາພີ່ນ້ອງເອີຍ ແລ້ວກະບ່າວບົວກະຂໍໂທດຂໍອະໄພນຳອ້າຍເພິ່ນເນາະພີ່ນ້ອງ ທີ່ບໍ່ໄດ້ແຈ້ງເນາະ ບ່າວບົວກະຄິດວ່າມັນຊິບໍ່ມີບັນຫາເລື່ອງຕຽງພີ່ນ້ອງເອີຍ ແລ້ວກະຂໍໂທດຂໍອະໄພນຳຜູ້ໃຫຍ່ທາງອ້າຍບ່າວສັນຍາເດີພີ່ນ້ອງເອີຍ ທີ່ບ່າວບົວກະບໍ່ໄດ້ແຈ້ງເນາະ ເລື່ອງເອົາຕຽງມາໃສ່ພີ່ນ້ອງເອີຍ ເນາະ ກະຊິປະມານນັ້ນພໍ່ແມ່ພີ່ນ້ອງເນາະ ບ່າວບົວກະຊິໄດ້ແຈ້ງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຮູ້ນຳກັນຫັ້ນແຫຼະພີ່ນ້ອງເອີຍ ມື້ນີ້ກະໄດ້ ແລ້ວກະທາງບ່າວບົວກະໄດ້ໂທຖາມທາງນ້ອງເບີຍເນາະ ໂທ ມື້ເຊົ້ານີ້ບ່າວບົວກະໄດ້ຖາມເພິ່ນ ເພາະວ່າເພິ່ນກະໄດ້ບອກອ້າຍບົວວ່າ ເຮົາຊິເມືອເດີມື້ອື່ນ ເພາະວ່າເພິ່ນຊິເມືອເອົາຫຍັງສັກຢ່າງຫັ້ນແຫຼະພີ່ນ້ອງເອີຍ ເພື່ອ ຫຼືວ່າອີ່ຫຍັງສັກຢ່າງຫັ້ນແຫຼະ ເພິ່ນຊິເມືອເອົາເນາະ ເພິ່ນກະຊິກັບມາຄືເກົ່າຫັ້ນແຫຼະພີ່ນ້ອງເອີຍ ເນາະ ຊິປະມານນັ້ນເນາະພີ່ນ້ອງເນາະ ກະຢ່າລືມຕິດຕາມກັນຕໍ່ໄປພີ່ນ້ອງ ວ່າເປັນຈັ່ງໃດພີ່ນ້ອງເນາະ ວ່າທາງນ້ອງເພິ່ນຊິຮອດບໍ່ມື້ອື່ນພີ່ນ້ອງ ແຕ່ວ່າຕອນນີ້ເພິ່ນພັກເຊົາຢູ່ເຊໂນນະພີ່ນ້ອງເນາະ. ເອົາ ພີ່ນ້ອງ ກະຊິປະມານນັ້ນເດີພໍ່ແມ່ພີ່ນ້ອງເອີຍ ບ່າວບົວກະມາແຈ້ງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ເລື່ອງລາວວ່າເປັນຈັ່ງໃດມາຈັ່ງໃດເລື່ອງຕຽງຫັ້ນແຫຼະພີ່ນ້ອງເອີຍ ເຫັນຫຼາຍໆຄົນກະຖາມມາທາງອ້າຍບ່າວສັນຍາພີ່ນ້ອງເນາະ ກະຊິປະມານນັ້ນເດີພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະຊິປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ ກ່ອນອື່ນກະຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ບາຍບາຍພີ່ນ້ອງ.